ບໍ່ມີອົງພະເຢຊູຄຣິດນັ້ນ, ຜູ້ນັ້ນຈະນຳເຮົາໄປບໍ່ເຖິງທີ່ຈຸດໝາຍປາຍທາງ. ເພາະວ່າອົງພະເຢຊູຄຣິດນັ້ນເປັນບໍ່ເກີດແຫ່ງຄວາມໃຫ້ເຮົາເປັນນ້ຳໜຶ່ງໃຈດຽວກັນ. ເຖິງວ່າເຮົາຈະຢູ່ຄຣິສຕະຈັກຫຼາຍໆຄຣິສຕະຈັກ, ແຕ່ເຮົາເຂົ້າມາຮ່ວມກຸ່ມກັນເປັນນ້ຳໜຶ່ງໃຈດຽວກັນ. ອັນນີ້ຄືຢູ່ໃນຂໍ້ 2. ແລະ ຂໍ້ທີ 3 ເພິ່ນບອກວ່າ ສັດຊື່ດຳເນີນຊີວິດໄປຕາມນ້ຳພະໄທຂອງພະເຈົ້າ ໂດຍພະວິນຍານບໍລິສຸດຊົງນຳພາເນາະ. ອັນນີ້ເຮົາກໍອີງໃສ່ຢູ່ໃນຄາລາເຕຍ ບົດ 5 ເນາະ, ບໍ່ແມ່ນເນາະ, ເພາະວ່າອັນຄຣິສຕະຈັກສູ່ຄວາມຮ້ອນນ້ຳພະໄທຂອງພະເຈົ້າ ຄືຄຣິສຕະຈັກທີ່ຢູ່ໃນໂຍຮັນເນາະ, ເພິ່ນວ່າໃນໂຍຮັນບົດ 3 ຂໍ້ 38 ເຖິງ 40 ນັ້ນ, ເພາະວ່າໃນນ້ຳພະໄທຂອງພະເຈົ້າທີ່ໃຫ້ເຮົາມາ ຄືເຮົາໄດ້ຮັບທຸກສິ່ງທີ່ພະອົງຊົງມອບໃຫ້ກັບເຮົາ ນັ້ນເປັນສິ່ງທີ່ບໍ່ສູນຫາຍ, ແຕ່ຈະເປັນຄືນໃນວັນສຸດທ້າຍ, ຄືວ່າໃນການທີ່ບຳເໜັດເຮົາຈະໄດ້ຮັບໃນອົງພະເຢຊູຄຣິດນັ້ນ, ໃນເມື່ອວ່າເຮົາໄດ້ຮັບໃຊ້ງານຂອງພະເຈົ້າ, ແມ່ນເຮົາອາດຈະເຊື່ອໃນພະເຈົ້າ, ເຮົາໄດ້ຮັບຄວາມພົ້ນ, ແຕ່ວ່າສິ່ງທີ່ເຮົາຈະໄດ້ຮັບບຳເໜັດຂອງພະເຈົ້ານັ້ນ ຄືໃນການຮັບໃຊ້ວຽກງານຂອງພະອົງ, ຄືເຮົາຈະໄດ້ສ້າງຄຣິສຕະຈັກຂອງພະເຈົ້າຂຶ້ນ. ເຮົານີ້ແຫຼະຄືຄຣິສຕະຈັກຂອງພະເຈົ້າ. ບໍ່ແມ່ນວ່າເຮົາຈະສ້າງ building ໃຫຍ່ໆ ແລະ ສວຍງາມນັ້ນ, ສິ່ງນັ້ນບໍ່ແມ່ນຄຣິສຕະຈັກຂອງພະເຈົ້າ. ຄືຕົວເຮົາເອງນີ້ແຫຼະ, ຜູ້ຮັບໃຊ້ວຽກງານຂອງພະເຈົ້ານີ້ແຫຼະ, ຜູ້ທີ່ເຜີຍແຜ່ວະຈະນະຂອງພະເຈົ້ານີ້ແຫຼະ ຄືຄຣິສຕະຈັກຂອງພະເຈົ້າເນາະ. ແລະ ຂໍ້ທີ 5 ໃຫ້ເຮົາຈະເລີນຂຶ້ນ, ໃຫ້ຈະເລີນຂຶ້ນ, ໃຫ້ຈະເລີນເຊື່ອພະຄຳສັ່ງສອນຂອງພະເຈົ້າໃຫ້ເຮົາມາ ໂດຍປະກາດເລື່ອງລາຊະອານາຈັກຂອງພະເຈົ້າ. ອັນເນາະ ມັນກໍຈະກ່ຽວຂ້ອງກັນໃນຂໍ້ 4 ເນາະ ທີ່ເວົ້າເຖິງ ເພາະວ່າເລື່ອງຄຣິສຕະຈັກຂອງພະເຈົ້າ ຄືຂ້ານ້ອຍໄດ້ເວົ້າຜ່ານມາເນາະ. ແລະ ຂໍ້ທີ 6 ຜ່ານມາເຮົາບໍລິຫານຕາມໃຈເຮົາ, ເພາະວ່າຜູ້ຂຽນກໍຂຶ້ນມາເວົ້ານີ້ ໂອເຄ ໄດ້ 8 ແຕ້ມແລ້ວ 8 ແຕ້ມແລ້ວບໍ? ເພິ່ນວ່າຜ່ານມາເຮົາບໍລິຫານຕາມໃຈເຮົາຫຼາຍກວ່າ ບໍລິຫານຕາມໃຈເຮົາຄືແນວໃດ? ແບບວ່າເຮົາຍັງມີການແບ່ງແຍກຊຶ່ງກັນແລະກັນຢູ່. ເພາະວ່າຄຣິສຕະຈັກຂອງພະເຈົ້ານັ້ນໝາຍວ່າເຮົາເປັນນ້ຳໜຶ່ງໃຈດຽວກັນ, ແຕ່ວ່າໃນເມື່ອວ່າເຮົານັ້ນຫາກເປັນມະນຸດນະ, ເຮົາຍັງແບ່ງແຍກ, ແບ່ງຊັ້ນວັນນະ, ແບ່ງຖານະຢູ່ໃນການຮັບໃຊ້ວຽກງານຂອງພະເຈົ້າ. ສະນັ້ນ ພະຄຳຂອງພະເຈົ້ານັ້ນວ່າເຮົາຈະບໍ່ແບ່ງຊັ້ນວັນນະ, ເພາະວ່າເຮົານັ້ນຄືຄຣິສຕະຈັກອັນດຽວກັນ, ຄືຄຣິສຕະຈັກໃນອົງພະເຢຊູຄຣິດເນາະ. ອັນນີ້ຄືຂໍ້ສະຫຼຸບເນາະ. ເອແມນ. ໂອ້ ສະຕິມີພາກສ່ວນລ້ຽງດູໂບດວາຂອງເຮົາ, ແຕ່ລະຄົນມີພາກສ່ວນທີ່ເບິ່ງແຍງໂບດວາ ຕາມຈິດໃຈ ແລະ ຄວາມຮັກທີ່ເຮົາມີຄວາມຮູ້ຢູ່ ຈິດໃຈຈິງເນາະ. ໂອເຄ ເພິ່ນວ່າເອົາຈິດໃຈຈິງມາໃສ່ກັນ, ບໍ່ແມ່ນວ່າຊິໄປ jealous ກັນ, ບໍ່ແມ່ນວ່າຊິໄປຂົ່ມເຫງກັນ, ບໍ່ແມ່ນວ່າຊິໄປເລືອກຊັ້ນວັນນະເນາະ. ເຮົາຮັກກັນ, ເບິ່ງກັນ, ຜູ້ໃດຕົກທຸກໄດ້ຍາກ, ຜູ້ໃດເປັນແນວໃດ, ຜູ້ໃດຂາດແນວໃດ, ຂາດຕົກບົກຜ່ອງສິ່ງໃດ, ເຮົາເອົາຈິດໃຈທີ່ວ່າພະເຈົ້າໃຫ້ເຮົາ, ຄວາມຮັກໃນຈິດໃຈຂອງເຮົາ ມາສະຫຼະກັບພີ່ກັບນ້ອງຂອງເຮົາເນາະ. ຂໍ້ທີ 1. ຂໍ້ທີ 2 ບາດນີ້ພະອົງສ້າງຄຣິສຕະຈັກຂອງພະອົງມາຢ່າງໃດ? ດ້ວຍຄວາມຮັກຂອງພະອົງນີ້ ຄືພີ່ນ້ອງທຸກຄົນວ່າ ເພິ່ນວ່າດ້ວຍຄວາມຮັກຂອງພະອົງສະຫຼະຊີວິດຂອງພະອົງ ຄືອົງພະເຢຊູຄຣິດເຈົ້າເນາະ. ພະເຈົ້າສົ່ງພະເຢຊູຄຣິດລົງມາຕາຍທີ່ໄມ້ກາງແຂນແທນພວກເຮົາເນາະ. ເພາະສະນັ້ນຈຶ່ງວ່າພະອົງສ້າງພວກເຮົານີ້ດ້ວຍຄວາມຮັກຂອງພະອົງເອງ, ຈິດໃຈຂອງພວກເຮົານີ້ ອັນນັ້ນແຫຼະຄືວິຫານອັນບໍລິສຸດຂອງພະອົງ. ເພາະສະນັ້ນຈຶ່ງວ່າເຮົາເຮັດຫຍັງທຳຫຍັງ ເຮົາຈະຕ້ອງອີງໃສ່ພະວິນຍານບໍລິສຸດ. ເຮົາຈະເວົ້າ, ເຮົາຈະເຮັດຫຍັງ, ເຮົາຈະໄປໃສ ຢູ່ໃນໂບດໃນວາ, ອຸປະນິໄສຂອງເຮົາທຸກປະການ ເຮົາຕ້ອງອີງໃສ່ພະວິນຍານບໍລິສຸດເນາະ. ໂອເຄ ອັນທີສາມ ພະອົງຕ້ອງການຜູ້ຮັບໃຊ້ແບບໃດ ແລະ ດຳເນີນການແບບໃດ? ນີ້ກຣຸບໝົດທຸກຄົນວ່າ ເພິ່ນເຫັນດີວ່າ ຮັບໃຊ້ພະເຈົ້າດ້ວຍຄວາມສັດຊື່ ແລະ ທ່ຽງທຳ, ເອົາໃຈໃສ່. ໂອ ແລ້ວເຮົາຕ້ອງຍອມເສຍສະຫຼະເນາະ ເພິ່ນວ່າ ເຖິງແມ່ນເຂົາຈະຢູ່ຈະຕາຍຈະເປັນແບບໃດ ເຮົາກໍບໍ່ທໍ້ຖອຍ ເພາະຫຍັງ? ເພາະວ່າພະເຈົ້າຜູ້ເຮົາສົມຄວນຈະຕ້ອງຢາດຢ້ຳ ບໍ່ແມ່ນມະນຸດ. ໂອເຄ ເພາະວ່າອາຈານເພິ່ນເປັນພະຍານໃຫ້ເຮົາບາງຢ່າງນີ້ວ່າ ໄດ້ຍ້ອນໃຜ? ໄດ້ຍ້ອນພໍ່ຕູ້ນີ້ເນາະ ລາວອ່ານບໍ່ໄດ້ ຂຽນບໍ່ອອກ ລາວກໍບໍ່ເຊັນເຈ້ຍ. ອັນທີສອງ ໄດ້ຍ້ອນໃຜ? ໄດ້ຍ້ອນກະຮອກ ເພິ່ນວ່າ. So ເພາະສະນັ້ນຈຶ່ງວ່າ ຫຼາຍສິ່ງຫຼາຍຢ່າງທີ່ພະເຈົ້າເຫັນ ສິ່ງທີ່ອັດສະຈັນໃນໂລກນີ້ ເຮົາບໍ່ຄາດຝັນ ແລະ ເຮົາຄິດບໍ່ເຖິງເນາະ. ໂອເຄ ທີ່ເຮົາມີຄວາມເຊື່ອໃນນັ້ນ ຕັ້ງຮູບການເຄື່ອນໄຫວ ເອົາອັນໃດມາເປັນສິ່ງສົມທຽບ ເອົາອັນໃດມາສົມທຽບ ເພິ່ນວ່າ ການເຄື່ອນໄຫວທີ່ນີ້ ຕັ້ງຮູບການເຄື່ອນໄຫວທີ່ນີ້ ໝາຍຄວາມວ່າການໄປມາ ການປະກາດ ການເຮັດວຽກງານຂອງພະເຈົ້າ ທຸກຢ່າງນັ້ນຄືການເຄື່ອນໄຫວໃນນັ້ນນະ ເລື່ອງພະວະຈະນະຂອງພະເຈົ້າເນາະ. ບາດນີ້ເອົາອັນໃດມາສົມທຽບ? Well ເຮົາມາສົມທຽບເບິ່ງວ່າຊີວິດເກົ່າ ຊີວິດໃໝ່ເນາະ. ເມື່ອກ່ອນເຮົາເປັນຄົນແນວໃດເນາະ? ເມື່ອກ່ອນເຮົາຢູ່ໃນຄວາມມືດແມ່ນບໍ່? ບາດນີ້ເຮົາຢູ່ໃນຄວາມແຈ້ງ ບາດນີ້ເຮົາເປັນລູກຂອງພະເຈົ້າ ເຮົາໄດ້ພົ້ນແລ້ວ. ພະປະສົງຂອງພະເຈົ້າເຮັດແນວໃດ? ໄປ ເພິ່ນວ່າເນາະ. ມັດທາຍບົດ 28 ວ່າຈະຕ້ອງໄປ. So ອັນນີ້ຄືພີ່ນ້ອງເບິດທຸກຄົນເຫັນດີວ່າ ນັ້ນຄືຄຳຕອບ. ເຈົ້າຕ້ອງໄປບອກພີ່ນ້ອງນັ້ນໃຫ້ຄືເຈົ້າຫັ້ນແຫຼະ ໃຫ້ໄດ້ຮັບພະເຢຊູຄຣິດຄືເຈົ້າຫັ້ນແຫຼະ ໃຫ້ເປັນລູກຂອງພະເຈົ້າຄືເຈົ້າຫັ້ນແຫຼະ. ນີ້ຄືພວກເຮົາມີຄວາມເຂົ້າໃຈໃນນັ້ນເນາະ. ຕໍ່ໄປເພິ່ນວ່າ ພະປະສົງຂອງພະເຈົ້າຢາກໃຫ້ຄຣິສຕະຈັກພະອົງເປັນຢ່າງໃດ? ວ້າວ ພີ່ນ້ອງກໍຄິດເອົາເບິ່ງ ຖ້າເບິ່ງໃນຄອບຄົວເຮົາເນາະ ເຮົາຢາກເຫັນແນວໃດ? ຢາກເຫັນລູກຟັງຖ້ອຍຄວາມ ຢາກໃຫ້ລູກເຮົາພົ້ນ ຢາກໃຫ້ລູກເຮົາມີຄວາມຮູ້ເນາະ. ອັນນີ້ຄືພີ່ນ້ອງທຸກຄົນວ່າ ເພິ່ນ ຄຳຕອບຄືເພິ່ນແນວນັ້ນເນາະ ວ່າຢາກໃຫ້ລູກຂອງເພິ່ນນີ້ເປັນຜູ້ບໍລິສຸດຜຸດຜ່ອງ. ເພື່ອຫຍັງ? ເພື່ອວ່າພະເຈົ້ານັ້ນຈະຢູ່ໃນເຮົາ ເພື່ອເຮົາຈະເປັນລູກຂອງພະເຈົ້າ ເພື່ອເພິ່ນຈະເອົາຊີວິດຂອງເຮົາ ຈິດວິນຍານຂອງເຮົາຂຶ້ນຟ້າສະຫວັນໄດ້. ຖ້າເຮົາບໍ່ບໍລິສຸດ ເຮົາກໍໄປຫາພະເຈົ້າບໍ່ໄດ້. ເພາະສະນັ້ນຈຶ່ງວ່າ ຜູ້ເປັນພໍ່ ຫຼືວ່າຜູ້ເປັນພະເຈົ້າ ຈຸດປະສົງຂອງພະອົງກໍຄືຢາກໃຫ້ເຮົາ ຊີວິດຂອງເຮົານີ້ບໍລິສຸດເນາະ. ນີ້ຄືພີ່ນ້ອງເຂົ້າໃຈໃນນັ້ນ. ໂຕສຸດທ້າຍເພິ່ນວ່າ ຜ່ານມາເຮົາບໍລິຫານຄຣິສຕະຈັກພະອົງແບບໃດ? ແບບຄືອາຈານເພິ່ນບອກມານີ້ແຫຼະ ຜິດຖອງຕອງຖຽງກັນເນາະ. ຜູ້ເປັນອາຈານກໍວ່າ ແໝ ຂ້ອຍມີຄວາມຮູ້ກ່ອນເຈົ້າ ຂ້ອຍເກັ່ງກ່ອນເຈົ້າ ຂ້ອຍເປັນອາຈານ ຂ້ອຍໃຫຍ່ກ່ອນເຈົ້າ ຂ້ອຍມີຄວາມຮູ້. ດຽວນີ້ເຮົາເປັນແນວໃດ? ຄືຖ້າເຮົາເປັນລູກຂອງພະເຈົ້າແທ້ໆ ອາຈານເພິ່ນວ່າ ເຮົາຈະຕ້ອງຖ່ອມຕົວ ເຮົາຈະຕ້ອງໄດ້ຮັບພະວິນຍານບໍລິສຸດ. ເຮົາເປັນລູກພະເຈົ້າທີ່ສັດຊື່ ເວົ້າຄວາມສັດຊື່ກັບພີ່ນ້ອງ ຖືກກໍວ່າຖືກ ຜິດກໍວ່າຜິດ. ຜົນສຸດທ້າຍມາເຮົາເປັນແນວໃດ? ພະເຈົ້າຈະອວຍພອນເຮົາເນາະ. ຖ້າເຮົາເອົາໃຈກຳນັດມາໃສ່ກັນ ເຮົາເປັນແນວໃດ? ແຕກກັນ. ຜົນສຸດທ້າຍມາເຂົາກໍຮູ້ເລື່ອງລາວຂອງເຈົ້າ. ເຈົ້າເວົ້າດ້ວຍຄວາມຮູ້ຂອງເຈົ້າ ເຈົ້າເວົ້າດ້ວຍຈິດວິນຍານຂອງມະນຸດຂອງເຈົ້າ ແຕ່ເຈົ້າບໍ່ໄດ້ເວົ້າຝ່າຍຈິດວິນຍານຂອງພະຜູ້ເປັນເຈົ້າ. ນັ້ນຜິດ. ນີ້ພີ່ນ້ອງຂອງເຮົາ ສະຫຼຸບວ່າ ເຮົາຈະຕ້ອງເອົາຄວາມຮັກຂອງພະອົງມາເປັນແບບຢ່າງໃນການດຳເນີນຊີວິດໃນຄຣິສຕະຈັກ ແລະ ກໍເບິ່ງແນມກັນດ້ວຍຄວາມຮັກ ແລະ ຕາມຄຳປະສົງຂອງພະອົງ.